ອາໂລ ມື້ນີ້ເຮົາສືບຕໍ່ແກ້ບົດເສັງຈົບຊັ້ນສົກຮຽນ 2020-2021 ເນາະ ບົດຮຽນ ສົກຮຽນ 2020-2021 ບົດເສັງຈົບຊັ້ນວິຊາວິທະຍາສາດທຳມະຊາດ. ອັນນີ້ແມ່ນສະເພາະວິຊາຟີຊິກສາດເນາະ ວິຊາຟີຊິກສາດ. ອາຈານກໍຍັງບໍ່ໄດ້ເບິ່ງວ່າມັນມີຈັກຂໍ້ ດຽວຈະແກ້ໄປເລື້ອຍໆເນາະ. ເລີ່ມຕົ້ນຈາກຂໍ້ທີ 1 ກ່ອນ. ຂໍ້ທີ 1 ສ່ວນໃຫຍ່ທີ່ເຂົາເຈົ້າໃຫ້ມາກໍເປັນບົດເລກທີ່ງ່າຍເນາະ ມັນບໍ່ຍາກ. ຂໍ້ທີ 1 ເພິ່ນໃຫ້ຫຍັງແດ່? ເພິ່ນວ່າຫົວທຽນດອກໜຶ່ງມີຄວາມຕ້ານ 24 ໂອມເນາະ ຕໍ່ໃສ່ຜົນລົບລະດັບໄຟຟ້າ 12 ໂວນ ມີກະແສໄຟຟ້າແລ່ນຜ່ານເທົ່າໃດ? ແລະ ຖາມຫາກະແສໄຟຟ້າທີ່ ອັນນ່າ ທີ່ແລ່ນຜ່ານຫົວທຽນຫັ້ນ. ຫົວທຽນແມ່ນ 24 ໂອມເດ້ ຫົວທຽນ 24 ໂອມ. ເຮົາກຳນົດຂໍ້ມູນຊະກ່ອນ ເຮົາກຳນົດຂໍ້ມູນ ຂໍ້ມູນກໍຄືໂຈດໃຫ້ຫັ້ນແຫຼະເນາະ. ໂຈດໃຫ້ເຮົາຮູ້ຫຍັງແດ່? ແລະ ໂຈດໃຫ້ເຮົາຮູ້ຫຍັງແດ່? ຮູ້ອັນທີໜຶ່ງລະແມ່ນຄວາມຕ້ານ ຄວາມຕ້ານກໍຄື R ເທົ່າກັບ 24 ໂອມເນາະ. ເອົາມັນໄປຕໍ່ໃສ່ກັບໝໍ້ໄຟທີ່ມີຜົນລົບລະດັບໄຟຟ້າ 12 ໂວນ ກໍຄືເຮົາມີ U ເທົ່າກັບ 12 ໂວນເນາະ. ມີກະແສໄຟຟ້າແລ່ນຜ່ານເທົ່າໃດ? ຖາມຫາ I ວ່າ I ນີ້ເທົ່າໃດເນາະ. ຈາກສູດ ເຮົາມີສູດການພົວພັນລະຫວ່າງ I U R ກໍຄືຫຍັງ? ຈາກສູດ I ເທົ່າກັບ U ສ່ວນ R I ເທົ່າກັບ U ສ່ວນ R ເຮົາກໍສາມາດແທນຄ່າໄດ້ເລີຍ U ແມ່ນ 12 R ແມ່ນ 24 ຫານກັນຈະອອກຢູ່ 0.5 ເນາະ 0.5 ແອມແປ. ໄດ້ ສະແດງວ່າ I ຂອງເຮົາເທົ່າກັບ 0.5 ຫົວໜ່ວຍເປັນແອມແປ. ຄຳຕອບທີ່ຖືກຕ້ອງຈະແມ່ນຂໍ້ A ນະ ຄຳຕອບທີ່ຖືກຕ້ອງຈະແມ່ນຂໍ້ A. ໂອເຄ ເຮົາແກ້ຂໍ້ຕໍ່ໄປ ຂໍ້ຕໍ່ໄປ ຂໍ້ຕໍ່ໄປ ຂໍ້ທີ 2 ຂໍ້ທີ 2 ເຄື່ອງຕ້ານສາມອັນ ສາມອັນ ມີຄວາມຕ້ານ 20 ໂອມ 30 ໂອມ 60 ໂອມ ຕາມລຳດັບ ຕໍ່ຂະໜານກັນ ຈະມີຄວາມຕ້ານລວມເທົ່າໃດ? ໂອເຄ ເຂົາຈະໃຫ້ຄວາມຕ້ານສາມໂຕເນາະ ກໍຄືເຮົາຮູ້ຫຍັງ? ໃຫ້ ອາຈານຈະກຳນົດເປັນ R1 R2 R3 ມັນຈຶ່ງງ່າຍເວລາແກ້ເນາະ. R1 ແມ່ນ 20 ໂອມ R2 ແມ່ນ 30 ໂອມ 20 ໂອມເນາະ R1 R2 ແມ່ນ 30 ໂອມ R3 ເທົ່າ 60 ໂອມ ຕໍ່ຂະໜານກັນນະ ຈະໄດ້ຄວາມຕ້ານລວມເທົ່າກັບເທົ່າໃດ? ໂອເຄ ກ່ອນອື່ນເບິດ ອາຈານແຕ້ມຮູບໃຫ້ພວກຫຼານເຫັນກ່ອນເນາະ ແຕ້ມຮູບພວກຫຼານເຫັນກ່ອນ ກໍຄືມັນມີເຄື່ອງຕ້ານສາມໂຕ. ອັນນີ້ອາຈານຈະແຕ້ມເຄື່ອງຕ້ານໂຕທີໜຶ່ງເນາະ ຕໍ່ຂະໜານກັບເຄື່ອງຕ້ານໂຕທີສອງ ມາຕໍ່ຂະໜານກັບເຄື່ອງຕ້ານໂຕທີສາມ ແລ້ວຖາມຫາເຄື່ອງຕ້ານ ຄວາມຕ້ານລວມເນາະ. ອັນນີ້ແມ່ນ R1 R2 R3 ແລ້ວຖາມຫາຄວາມຕ້ານລວມ. ເຮົາມີສູດເນາະ ມີສູດຄິດໄລ່ຄວາມຕ້ານລວມ ກໍລະນີທີ່ເຄື່ອງຕ້ານຕໍ່ຂະໜານກັນ ກໍຄືອາຈານຈະແບ່ງອັນນີ້ກ່ອນ ແບ່ງອັນນີ້ກ່ອນ. ໂອເຄ ຈາກສູດຫຍັງ? ຈາກສູດ ເຮົາມີສູດກໍຄື 1 ສ່ວນ R ລວມ ໄດ້ ມີສາມໂຕ ເທົ່າກັບ 1 ສ່ວນ R1 ບວກໃຫ້ 1 ສ່ວນ R2 ແລະ ບວກໃຫ້ 1 ສ່ວນ R3 ນະ. ບາງຄົນອາດຈະລວມສອງໂຕເຂົ້າກັນໃສ່ກ່ອນ ຫຼັງຈາກນັ້ນເອົາຜົນລວມໄປລວມຕໍ່ໃສ່ກັບໂຕທີສາມກໍໄດ້ເນາະ, ແຕ່ອັນນີ້ແມ່ນອາຈານລວມໃສ່ກັນບາດດຽວເລີຍເນາະ. ໂອເຄ ມາແທນຄ່າ 1 ສ່ວນ R ລວມຈະເທົ່າກັບ 1 ສ່ວນ R1 1 ສ່ວນ R1 ລະແມ່ນ 20 ເນາະ 1 ສ່ວນ 20 1 ສ່ວນ R2 R2 ແມ່ນ 30 1 ສ່ວນ R3 R3 ແມ່ນ 60. ຄືເລກນີ້ມັນງາມ ອາຈານກໍເລີຍລວມທັງສາມໂຕເຂົ້າກັນພ້ອມກັນເລີຍເນາະ ເພາະວ່າເລກມັນງາມ. ນີ້ຄືເລກຈັ່ງຊີ້ນະ ເຮົາສາມາດຂຶ້ນພູດຮ່ວມເປັນ 60 ໝາຍຄວາມເອົາພູດຮ່ວມເປັນ 60 ເນາະ. ຖ້າເຮົາເອົາພູດຮ່ວມເປັນ 60 ເຮົາກໍຊິໄດ້ຫຍັງ? 1 ສ່ວນ R ລວມຈະເທົ່າກັບຫຍັງ? ຄູນຫຍັງຈຶ່ງຈະໄດ້ 60? ຄູນ 3 ແມ່ນບໍ່? 3 ໂຕນີ້ຄູນ 2 ບວກໃຫ້ 1 ສ່ວນໃຫ້ 60 ເນາະ. ເວລານີ້ເຮົາສາມາດເອົາທັງເທິງບວກກັນໄດ້ ຈະໄດ້ 1 ສ່ວນ R ລວມເທົ່າກັບເທົ່າໃດ? 3 ບວກ 2 5 ເປັນ 6 ເນາະ 6 ສ່ວນໃຫ້ 60 ຖອນເອົາສະເພາະແຕ່ R ລວມຫັ້ນ ເຮົາຈະໄດ້ R ລວມເທົ່າກັບ 60 ສ່ວນ 6 ອອກຢູ່ 10 ໂອມ ໄດ້ ອອກຢູ່ 10 ໂອມ. ຄຳຕອບມີບໍ່ລະ? ຄຳຕອບເປັນຂໍ້ D ນະ ຄຳຕອບເປັນຂໍ້ D. ໂອເຄ ຕໍ່ໄປຂໍ້ທີ 3 ຂໍ້ທີ 3 ເປັນເລື່ອງກ່ຽວກັບຫຍັງ? ຂໍ້ທີ 3 ແມ່ນເລື່ອງກ່ຽວກັບຄວາມຕ້ານຂອງສາຍສັກນຳເນາະ. ຂໍ້ມູນເພິ່ນໃຫ້ກໍຄື ສາຍໄຟຍາວ 100 ແມັດ ເຮັດດ້ວຍວັດຖຸທີ່ມີຄວາມຕ້ານຈຳເພາະ 2 ຄູນ 10 ກຳລັງລົບ 8 ໂອມແມັດເນາະ. ກໍຄືໃຫ້ຫຍັງ? ໂຈດໃຫ້ຄວາມຍາວຂອງສາຍໄຟ ກໍຄື L ແມ່ນ 100 ແມັດ. ໂອເຄ ຕົວເລກງາມ ແລະ ມີຄວາມຕ້ານຈຳເພາະ ເຮັດໂດຍທາດທີ່ມີຄວາມຕ້ານຈຳເພາະ 2 ຄູນ 10 ກຳລັງລົບ 8 ໂອມແມັດເນາະ ຂໍໂທດ ໂອມແມັດ ແລະ ມີຄວາມຕ້ານ ຄວາມຕ້ານກໍຄືຄວາມຕ້ານຂອງສາຍຫັ້ນເທົ່າກັບ 2 ໂອມ. ສາຍໄຟມີເນື້ອທີ່ໜ້າຕັດຊື່ເທົ່າໃດ? ໂອເຄ ຖາມຫາເນື້ອທີ່ໜ້າຕັດ A ວ່າມັນເທົ່າເທົ່າໃດເນາະ. ເຮົາມີສູດ ເຮົາມີສູດສະເພາະມາເລີຍ ມີແຕ່ສູດດຽວນີ້ແຫຼະເນາະ. ຈາກສູດກໍຄື R ເທົ່າກັບ rho rho ຄືຄວາມຕ້ານຈຳເພາະເນາະ ຄູນດ້ວຍ L ແລ້ວມາສ່ວນໃຫ້ A ໄດ້. ໃນນີ້ເຂົາເຈົ້າຕ້ອງການຊອກຫາເນື້ອທີ່ໜ້າຕັດ ເນື້ອທີ່ໜ້າຕັດກໍຄື A ຫັ້ນ A ຈະເທົ່າກັບ rho ຄູນໃຫ້ L ສ່ວນໃຫ້ R. ເຮົາກໍພຽງແຕ່ແທນທຸກຢ່າງໃສ່ນີ້ຊື່ໆ ເຮົາກໍຊິໄດ້ຄ່າຂອງ A ເນາະ. rho ແມ່ນ 2 ຄູນ 10 ກຳລັງລົບ 8 L ແມ່ນ 100 ເນາະ ສ່ວນໃຫ້ R R ລະແມ່ນ 2 ເຫັນບໍ່? ໄດ້ 2 ຫານກັບ 2 ປຶບໆ ນີ້ ໄດ້ 1 ມັນຕາ ໄດ້ 1 ໄດ້ 100 ສະແດງວ່າ A ຈະເທົ່າກັບ A ຈະເທົ່າກັບ 100 ແຕ່ 100 ຄູນ 10 ກຳລັງລົບ 8 ແມ່ນຕາ 100 ຄູນ 10 ກຳລັງລົບ 8 100 ຄູນ 10 ກຳລັງລົບ 8 ນີ້ A ມີຫົວໜ່ວຍເປັນແມັດກຳລັງສອງເນາະ ຫຼືເຮົາອາດຈະຂຽນເປັນໃນຮູບ 1 ຄັນເປັນ 1 ແລ້ວແມ່ນຄູນ 10 ກຳລັງລົບ 6 ເນາະ ຄູນ 10 ກຳລັງລົບ 6 ແມັດ ແມັດສອງ. ມີບໍ່ລະຄຳຕອບ? ໄດ້ A ເບິ່ງຕາມຕົວເລືອກນີ້ແມ່ນເຂົາເຈົ້າຂຽນຄ່າຂອງ A ໃນຫົວໜ່ວຍແມັດສອງເນາະ ໃນຫົວໜ່ວຍແມັດສອງ. ຄັນໃນຫົວໜ່ວຍແມັດ ຂໍໂທດ ໃນຫົວໜ່ວຍມິນລີແມັດສອງ ຄັນໃນຫົວໜ່ວຍມິນລີແມັດສອງ ມັນກໍຊິເທົ່າກັບຫຍັງ? ເຮົາກໍຕ້ອງປ່ຽນຈາກ 1 ຄູນ 10 ກຳລັງ 6 ແມັດສອງ ມາໃຫ້ເປັນມິນລີແມັດສອງ ເຊິ່ງມັນຈະອອກຢູ່ 1 ມິນລີແມັດ ແມັດສອງພໍດີເນາະ 1 ມິນລີແມັດສອງ ຖືກຕ້ອງ 1 ມິນລີແມັດສອງ ຖືກຕ້ອງລະນະ. ຄຳຕອບແມ່ນຂໍ້ນີ້ ຈະໄດ້ A ເທົ່ານີ້ເນາະ. ໄປ ຜູ້ໃດທີ່ຍັງປ່ຽນບໍ່ເປັນ ແມ່ນໃຫ້ໄປລອງປ່ຽນເບິ່ງເນາະ. ອັນນັ້ນແມ່ນຄຳຕອບຂອງຂໍ້ທີ 3. ໄປເບິ່ງຕໍ່ຂໍ້ທີ 4 ຂໍ້ທີ 4 ຍັງຢູ່ໃນໄຟຟ້າກະແສກົງ. ຂໍ້ທີ 4 ຂໍ້ທີ 4 ໂຈດໃຫ້ຫົວທຽນອັນໜຶ່ງ ເມື່ອໃຊ້ກັບຜົນໂຫຼດໄຟຟ້າ 6 ໂວນ ຈະມີກະແສໄຟຟ້າແລ່ນຜ່ານຢູ່ 0.5 ແອມແປ. ຖາມຫາກຳລັງໄຟຟ້າມີເທົ່າໃດເນາະ ກຳລັງໄຟຟ້າມີເທົ່າໃດ? ໂອເຄ ກໍຄືກຳນົດໂຈດໃຫ້ກ່ອນ ໂຈດໃຫ້ U ເທົ່າ 6 ໂວນນະ ແລ້ວກໍມີກະແສເທົ່າກັບ 0.5 ແອມແປ. ແລ້ວຖາມຫາກຳລັງໄຟຟ້າ ກໍຄືຕົວ P ເນາະ. ເຮົາມີສູດກໍຄື ໄດ້ ສູດນີ້ ສູດນີ້ເປັນສູດທີ່ອາຈານໃຫ້ກຳໃຫ້ມັນໄດ້ກ່ຽວກັບກຳລັງໄຟຟ້າ P ເທົ່າກັບ U ຄູນ I ຫຼືວ່າ P ເທົ່າກັບ I ຄູນ U ຫັ້ນນະ. ໄດ້ເນາະ 6 U ແມ່ນ 6 ຄູນໃຫ້ 0.5 0.5 ກໍຄື 1 ສ່ວນ 2 ເນາະ 6 ຄູນໃຫ້ 0.5 ສະນັ້ນເຮົາຈະໄດ້ P ເທົ່າກັບຫຍັງ? P ເທົ່າກັບ 3 ວັດ ມາຕໍ່ P ເທົ່າກັບ 3 ວັດ. ຄຳຕອບແມ່ນຂໍ້ B ນັ້ນແມ່ນຂໍ້ທີ 4. ຕໍ່ໄປຂໍ້ທີ 5 ຂໍ້ທີ 5 ໝໍ້ຕົ້ມນ້ຳ ໝໍ້ຕົ້ມນ້ຳມີເຄື່ອງໝາຍ 220 ໂວນ 500 ວັດ. ໂອເຄ ໃຊ້ກັບຜົນລົບລະດັບໄຟຟ້າ 220 ໂວນ. ໂອເຄ ສະແດງວ່າໝໍ້ຕົ້ມນ້ຳດັ່ງກ່າວໃຊ້ກັບຜົນລົບລະດັບໄຟຟ້າ 220 ໂວນ ນັ້ນໝາຍຄວາມວ່າ U ທີ່ໃຊ້ກັບໝໍ້ຕົ້ມນ້ຳດັ່ງກ່າວແມ່ນ 220 ໂວນເນາະ. ຄືອັນນີ້ນະແມ່ນເຄື່ອງໝາຍຂອງມັນເປັນຈັ່ງຊີ້ ໃນເຄື່ອງໝາຍຂອງມັນເປັນຈັ່ງຊີ້ເນາະ. U ໂຕນີ້ເປັນ U ທີ່ໝໍ້ຕົ້ມນ້ຳດັ່ງກ່າວເອົາໄປໃຊ້ເນາະ, ໝໍ້ຕົ້ມນ້ຳໃຊ້ຜູ້ລົດໄຟຟ້າ 220 ໂວນເນາະ. ເພາະສະນັ້ນແລ້ວ ເວລາເຮົາກຳນົດຄ່ານະ U ທີ່ມັນໃຊ້ແມ່ນ 220 ໂວນ ແມ່ນໂຕນີ້ເນາະ. ຖ້າຫາກໂຕນີ້ຫັ້ນນະເປັນ 110 ໂວນ ສະແດງວ່າ U ແມ່ນ 110 ໂວນເດີ. ຖ້າຫາກວ່າໝໍ້ຕົ້ມນ້ຳດັ່ງກ່າວໄປໃຊ້ກັບຜົນລົດໄຟຟ້າ 110 ໂວນ U ແມ່ນໃຫ້ເອົາ 110 ບໍ່ແມ່ນໃຫ້ເອົາ 220 ເຂົ້າໃຈຕໍ່? ໄດ້. ນັ້ນຄືວິທີ ເພາະວ່າຄືໂຈດຈາກລັກສະນະນີ້ນີ້ ນັກຮຽນຫຼາຍຄົນເກີດຄວາມຂ້ອງໃຈ ເຂົາເຈົ້າໃຫ້ U ສອງໂຕ ອາຈານ ເຂົາເຈົ້າໃຫ້ U ສອງໂຕນີ້ ເຮົາຈະເອົາ U ໂຕໃດເນາະ? ຄືກໍລະນີທີ່ U ທັງສອງໂຕນີ້ U ໂຕນີ້ກັບ U ໂຕນີ້ ກໍລະນີທີ່ຄ່າມັນຄືກັນ ບໍ່ມີບັນຫາ ບໍ່ມີບັນຫາ ມັນຈະບໍ່ຜິດເນາະ. ແຕ່ຫາກວ່າ U ທີ່ເຂົາໃຫ້ມາມີຄ່າບໍ່ຄືກັນ ຍົກຕົວຢ່າງ ໃຫ້ມາຢູ່ນີ້ແມ່ນ 220 ໂວນ ໃຫ້ມາຢູ່ນີ້ຄືອາຈານເວົ້າເມື່ອກີ້ນີ້ ເປັນ 110 ໂວນຊະ. ເວລາທີ່ເຮົານຳໃຊ້ນະ ໃຫ້ເຮົານຳໃຊ້ U 110 ໂວນເດີ ບໍ່ໃຫ້ໃຊ້ໂຕນີ້ ແຕ່ໃຫ້ໃຊ້ໂຕນີ້ ເພາະຜົນລົບໂຕນີ້ນີ້ເປັນຜົນລົບທີ່ເຄື່ອງໃຊ້ດັ່ງກ່າວນະ ໄດ້ນຳໃຊ້ແທ້ໆ ແມ່ນບໍ່? ຄືຢູ່ໃນນີ້ນະແມ່ນເຄື່ອງໝາຍມັນຊື່ໆ ໄດ້ ໃຫ້ເຂົ້າໃຈຈັ່ງຊັ້ນເນາະ. ໂອເຄ ໄດ້ເນາະ ອັນນັ້ນແມ່ນ ມັນ ອາຈານເຄີຍເຈີນັກຮຽນຖາມລັກສະນະນີ້. ໂອເຄ ສະແດງວ່າ U ຂອງເຮົາແມ່ນ 220 220. ມີຫຍັງອີກ? ຕົ້ມນ້ຳໃນເວລາ 1 ນາທີ ພະລັງງານໄຟຟ້າເທົ່າໃດ? ໂອເຄ ເຮົາມີ T ເທົ່າກັບ 1 ນາທີເນາະ 1 ນາທີ ແລ້ວຊອກຫາພະລັງງານໄຟຟ້າ ໂດຍທີ່ກຳລັງໄຟຟ້າ P ນີ້ P ນີ້ເທົ່າກັບ 500 ວັດເນາະ ແລ້ວຊອກຫາພະລັງງານໄຟຟ້າ ພະລັງງານໄຟຟ້າ. ໂອເຄ ເຮົາມີສູດຫຍັງ? ເຮົາມີສູດຊອກ W ເທົ່າກັບຫຍັງ? ເທົ່າກັບ P ຄູນ T P ຄູນ T. W ເທົ່າກັບ P P ມັນເທົ່າໃດ? P ມັນ 500 P ມັນ 500 T ເດ T ແມ່ນ 1 ນາທີ ໃຫ້ພວກເຮົາປ່ຽນເປັນວິເສຍກ່ອນ. 1 ນາທີເທົ່າກັບ 60 ວິເນາະ 1 ນາທີເທົ່າກັບ 60 ວິ. ເພາະສະນັ້ນແລ້ວ ເຮົາຕ້ອງເອົາ 500 ມາຄູນໃຫ້ 60 ເຮົາຈະໄດ້ W ເທົ່າກັບ ຫົກຫ້າ 30 ເນາະ 30,000 ຈູນ ມີບໍ່? ໂອເຄ ຄຳຕອບແມ່ນຂໍ້ C ນັ້ນຄືຂໍ້ C ວິທີແກ້ຂໍ້ C. ຂໍ້ທີຫົກ ຂໍ້ທີຫົກ ຂໍ້ໃດແມ່ນສັນຍະລັກທາງເຄມີຂອງແມ່ເຫຼັກໃນທຳມະຊາດ? ຂໍ້ໃດແມ່ນສັນຍະລັກທາງເຄມີຂອງແມ່ເຫຼັກໃນທຳມະຊາດ? ຄືໂຕນີ້ນີ້ແມ່ນມັນມີຢູ່ໃນທິດສະດີ ໃນຕອນທີ່ເຮົາຮຽນເນື້ອໃນຫັ້ນເນາະ ໝາຍຄວາມວ່າໂຕນີ້ເຮົາຕ້ອງຈື່ເອົາ. ຄຳຕອບຖືກຕ້ອງແມ່ນຂໍ້ C ເດີ ໂຕນີ້ເດີ ເອີ້ນວ່າອົກຊິດເຫຼັກສາມເນາະ ນີ້ນະ ອົກຊິດເຫຼັກສາມ. ໂອເຄ ບັດນີ້ໄປເບິ່ງຕໍ່ຂໍ້ທີເຈັດ ຂໍ້ທີເຈັດ ຄ່າມີຜົນຂອງຄວາມເຂັ້ມກະແສໄຟຟ້າສະຫຼັບແມ່ນເທົ່າກັບຮາກຂັ້ນສອງແອມແປ. ຄ່າມີຜົນຂອງຄວາມເຂັ້ມກະແສໄຟຟ້າສະຫຼັບເທົ່າກັບຮາກຂັ້ນສອງແອມແປ ມີຄ່າໃຫຍ່ສຸດເທົ່າໃດ? ໝາຍຄວາມວ່າເຂົາເຈົ້າໃຫ້ຄ່າມີຜົນຂອງໄຟຟ້າກະແສສະຫຼັບມາ. ຄ່າມີຜົນກໍຄືຈະສັນຍະລັກດ້ວຍ I ແລ້ວຫ້ອຍດ້ວຍ RMS ເນາະ. ສະແດງວ່າ I ຫ້ອຍ RMS ນີ້ແມ່ນຮາກຂັ້ນສອງຂອງ 2 ແອມແປ. ແລ້ວຖາມຫາກະແສໄຟຟ້າສູງສຸດ. ກະແສໄຟຟ້າສູງສຸດກໍຄື I max. ເຮົາມີສູດຊິຊອກຫາ I max ດັ່ງນີ້ ຄື I RMS ເທົ່າກັບ I max ກໍຄື I ສູງສຸດຫັ້ນ ສ່ວນໃຫ້ຫຍັງ? ສ່ວນໃຫ້ຮາກຂັ້ນສອງຂອງ 2 ແມ່ນບໍ່? ຈາກສູດນີ້ເຮົາຖອນເອົາ I max I max ຈະເທົ່າກັບ I ມີຜົນ RMS ຫັ້ນ ຄູນດ້ວຍຮາກຂັ້ນສອງຂອງ 2 ຄືຄູນຕົວນີ້ຂຶ້ນມານີ້ ແມ່ນບໍ່? ໄດ້. ສະນັ້ນແລ້ວເຮົາຈະໄດ້ I max ເທົ່າກັບ I ມີຜົນທີ່ເພິ່ນໃຫ້ມາແມ່ນຮາກຂັ້ນສອງຂອງ 2 ມາຄູນດ້ວຍຮາກຂັ້ນສອງຂອງ 2 ຄູນດ້ວຍຮາກຂັ້ນສອງຂອງ 2 ເນາະ ເຮົາຈະໄດ້ I max ເທົ່າກັບ 2 ແອມແປ ເຮົາຈະໄດ້ I max ເທົ່າກັບ 2 ແອມແປ. ໄດ້ເນາະ. ໂອເຄ ຄຳຕອບແມ່ນຂໍ້ B ເນາະ ຄຳຕອບແມ່ນຂໍ້ B. ໂອເຄ ໄດ້ຕໍ່ ຮາກຂັ້ນສອງຂອງສອງຄູນໃຫ້ຮາກຂັ້ນສອງຂອງສອງອອກສອງນີ້ ເຂົ້າໃຈຕໍ່. ເຮີ້ຍ ຄືໂຕນີ້ນີ້ ອາຈານເຄີຍອະທິບາຍໄວ້ຢູ່ໃນບົດແກ້ 2019 2020 ບໍ ຫຼື 2018-19 ນີ້ແຫຼະເນາະ ກ່ຽວກັບທີ່ມາວ່າ ເຮີ້ຍ ເປັນຫຍັງຮາກຂັ້ນສອງຂອງສອງຄູນຮາກຂັ້ນສອງຂອງສອງແລ້ວຈຶ່ງອອກສອງຫັ້ນນະ. ເພາະວ່າອາຈານນຳໃຊ້ຄຸນລັກສະນະຂອງເລກຮາກເນາະ ຄຸນລັກສະນະຂອງເລກຮາກແລ້ວແມ່ນຫຍັງ? ຮາກຂັ້ນສອງຂອງ A ຄູນດ້ວຍຮາກຂັ້ນສອງຂອງ A ນະ ຈະເທົ່າກັບຫຍັງ? ຈະເທົ່າກັບຮາກຂັ້ນສອງຂອງ A ກຳລັງສອງ ແມ່ນຕະ? ໄດ້ ສະແດງວ່າຫຍັງ? ເມື່ອມັນເທົ່າຈັ່ງຊີ້ແລ້ວ ກຳລັງກັບຮາກນີ້ຈະຂັດກັນ ຂັດກັນເຫຼືອຫຍັງ? ເຫຼືອ A ເນາະ. ນັ້ນໝາຍຄວາມວ່າທຳນອງດຽວກັນ ຮາກຂັ້ນສອງຂອງສອງຄູນຮາກຂັ້ນສອງຂອງສອງ ກໍຕ້ອງເທົ່າກັບຮາກຂັ້ນສອງຂອງສອງກຳລັງສອງເນາະ ແລະ ກຳລັງກັບຮາກກໍຊິຕັດກັນ ຈະເຫຼືອຫຍັງ? ເຫຼືອສອງຊີ້ນະ ມັນກໍເລີຍໄດ້ຕົວນີ້ເນາະ. ອັນນັ້ນແມ່ນຄຸນລັກສະນະຂອງເລກກຳລັງເນາະ. ໃຫ້ເບິ່ງຂໍ້ທີແປດ ຂໍ້ທີແປດ ສົມຜົນຂອງຜົນລົບລະດັບໄຟຟ້າສະຫຼັບຕາມເວລາແມ່ນ U ເທົ່າ 120 ຮາກສອງ ຊິນ 314T ຄ່າມີຜົນແມ່ນເທົ່າໃດ? ໂອເຄ ກຳນົດຂໍ້ມູນໃສ່ກ່ອນ. ຂໍ້ມູນກໍຄືເພິ່ນໃຫ້ມາເປັນສົມຜົນເນາະ ກໍຄື U ຫັ້ນເທົ່າກັບ 120 ຮາກສອງ ຊິນ 314 ໃສ່ວົງເລັບເນາະ ຊິນ 314T ຫົວໜ່ວຍແມ່ນເປັນໂວນ. ໄດ້ ຖາມຫາຄ່າມີຜົນ ຄ່າມີຜົນກໍຄື ຄ່າມີຜົນແມ່ນ U RMS ເນາະ. ໄດ້ ຄ່າມີຜົນແມ່ນ U RMS. ໂອ້ ແມ່ນບໍ່? ແມ່ນລະ ຄ່າມີຜົນແມ່ນ U RMS. ໂອເຄ U RMS ເຮົາມີສູດຕົວໃດລະ? ສູດຕົວໃດລະ ໃນການຊອກຫາ U RMS? ເຮົາມີສູດ ໄດ້ U RMS ກໍຄື U ມີຜົນນີ້ ຈະເທົ່າກັບຫຍັງ? ເທົ່າກັບ U max U max ສ່ວນໃຫ້ຮາກຂັ້ນສອງຂອງສອງ ອັນດາ U max ສ່ວນໃຫ້ຮາກຂັ້ນສອງຂອງສອງເນາະ. ແລ້ວ U max ເທົ່າກັບເທົ່າໃດລະ? ຄືແກ້ມາຮອດປີ 2020 2021 ນີ້ນະ ອາຈານຄິດວ່າໃນການກຳນົດຄ່າຂອງ U max ກໍລະນີທີ່ເຂົາເຈົ້າໃຫ້ສົມຜົນມານີ້ນະ ຫຼາຍໆຄົນໜ້າຈະຮູ້ແລ້ວແຫຼະ ແມ່ນຕະ? U max ນີ້ໝາຍເຖິງຕົວນີ້ U max ໄດ້ ສຳປະສິດທີ່ຢູ່ຕໍ່ໜ້າຕຳລາຊິນນີ້ ແມ່ນຄ່າສູງສຸດຂອງຕົວນີ້ ແມ່ນຕະ? ໄດ້ ສະແດງວ່າ U max ຂອງເຮົາເທົ່າກັບ 120 ຮາກສອງເດີ. ໄດ້ ແທນຄ່າ U max ເທົ່າກັບ 120 ຮາກສອງ ນີ້ນະ 120 ຮາກສອງ ແລ້ວມາສ່ວນໃຫ້ຮາກສອງ. ໄດ້ ຮາກສອງກັບຮາກສອງຕັດກັນ ເຮົາຈະໄດ້ U RMS ເທົ່າກັບເທົ່າໃດ? ເທົ່າກັບ 120 ໂວນ. ຄຳຕອບຕົວໃດລະ? 120 ຂໍ້ A ເນາະ. ໄດ້ ຂໍ້ A ເນີ້ຍ ໄດ້. ສຳບາຍດີ ມີຄົນເຂົ້າມາບໍ່? ເອົາແມ່ ອອກແລ້ວເນາະ. ໂອເຄ ອັນນັ້ນຄືຂໍ້ທີແປດເນາະ. ບາດນີ້ຂໍ້ທີເກົ້າ ຂໍ້ທີເກົ້ານີ້ເປັນໄຟຟ້າກະແສກົງ ຂໍໂທດ ເປັນໄຟຟ້າກະແສສະຫຼັບກ່ຽວກັບໝໍ້ແປງໄຟຟ້າເນາະ. ເພິ່ນໃຫ້ຫຍັງແດ່? ເພິ່ນວ່າໝໍ້ແປງໄຟຟ້າໜ່ວຍໜຶ່ງ ກໍສາຍຕົ້ນມີ 200 ຮອບ ແລະ ກໍສາຍສຳຮອງມີ 50 ຮອບ. ຖ້າຕໍ່ໝໍ້ແປງໃສ່ກັບຜົນລົບລະດັບໄຟຟ້າ 220 ໂວນ, ຜົນລົບລະດັບໄຟຟ້າຢູ່ສອງສົ້ນຂອງກໍສາຍສຳຮອງມີເທົ່າໃດ? ໂອເຄ ກໍຄືເຂົາເຈົ້າຕ້ອງການຊອກຫາຜົນລົບລະດັບໄຟຟ້າຢູ່ສອງສົ້ນຂອງກໍສາຍສຳຮອງເນາະ. ສະແດງວ່າຫຍັງ? ສະແດງວ່າຕ້ອງການຊອກຫາ U ສອງເນາະ ໂດຍທີ່ເພິ່ນໃຫ້ຂໍ້ມູນກໍຄື ຂໍ້ມູນນີ້ເພິ່ນໃຫ້ N ເພິ່ນໃຫ້ N ໜຶ່ງຕະ ແມ່ນຕະ ເພິ່ນໃຫ້ N ໜຶ່ງ N ໜຶ່ງເທົ່າກັບ 200 ຮອບ N ໜຶ່ງ ໂອ້ ຂຽນຂີ້ລ້າຍ ຍັງຂີ້ລ້າຍຢູ່ N ໜຶ່ງເທົ່າກັບ 200 ຮອບ ແລະ N ສອງ ກໍຄືຈຳນວນຮອບຂອງກໍສາຍສຳຮອງ ເທົ່າກັບ 50 ຮອບ ເທົ່າກັບ 50 ຮອບ ແມ່ນຕະ? ຖ້າຕໍ່ໝໍ້ແປງໃສ່ກັບຜົນລົບລະດັບໄຟຟ້າ 120 ໂວນ ຜົນລົບລະດັບໄຟຟ້າຢູ່ສອງສົ້ນຂອງກໍສາຍສຳຮອງມີເທົ່າໃດ? ກໍຄືເຮົາຕໍ່ໝໍ້ແປງນີ້ນະ ໃສ່ກັບໝໍ້ໄຟທີ່ເປັນໝໍ້ໄຟ 220 ໂວນເນາະ. ເມື່ອເຮົາຕໍ່ໃສ່ກັບໝໍ້ໄຟ 220 ໂວນ ຜົນລົບທີ່ອອກມາໃນກ້ອນສາຍສຳຮອງຈະເທົ່າເທົ່າໃດ? ເຮົາມີສູດການພົວພັນລະຫວ່າງຜົນລົບໄຟຟ້າ ຈຳນວນຮອບຂອງໝໍ້ແປງດັ່ງນີ້ ກໍຄືຈາກສູດໃດ? ຈາກສູດ U1 ສ່ວນ U2 ເທົ່າກັບ N1 ສ່ວນ N N2 ຕົວະ ແມ່ນຕົວະ? ໄດ້ ເຮົາກໍພຽງແຕ່ແທນຄ່າ ຫຼືອາດຈະຖອນກ່ອນກໍໄດ້ ຖອນເອົາ U2 ໂຕທີ່ໂຈດເພິ່ນຖາມຫາກ່ອນກໍໄດ້. U2 ເທົ່າກັບເທົ່າໃດ? U2 ຈະເທົ່າກັບ U1 ຄູນໃຫ້ N2 ແລ້ວມາຫານດ້ວຍ N1 ເນາະ. ຄັນເຮົາແທນຄ່າເຂົ້າໄປ ເຮົາກໍຊິໄດ້ U2 ເທົ່າກັບ U1 ແມ່ນ 220 ຄູນໃຫ້ N2 ແມ່ນ 50 ແລ້ວມາຫານດ້ວຍ N1 N1 ແມ່ນ 200 ຕຶດໆ ມັນຈະອອກຢູ່ເທົ່າໃດ? ອອກຢູ່ເທົ່າໃດ? ເຮົາຈະໄດ້ U2 ເຮົາຈະໄດ້ U2 ເທົ່າກັບ ອາຈານຕັດເລກສູນສອງໂຕດ້ວຍນີ້ ດ້ວຍນີ້ ຈະເຫຼືອຫຍັງ? ຈະເຫຼືອ ຫ້າສອງ 10 11 55 ບໍ? ອອກ 55 ເນາະ ໄດ້ ອອກ 55 ອອກ 55 ໂວນ. ຄຳຕອບກໍຄືຂໍ້ A ສຳລັບຂໍ້ 9 ຄຳຕອບແມ່ນຂໍ້ A. ໄດ້ ໂອເຄ ຕໍ່ໄປຂໍ້ທີ 10 ຂໍ້ທີ 11 ນີ້ຍັງເປັນ ຍັງຢູ່ໃນເລື່ອງຂອງໝໍ້ແປງເນາະ ໝໍ້ແປງ ໝໍ້ແປງ. ໂອເຄ ກຳນົດຂໍ້ມູນຂໍ້ທີ 11 ໝໍ້ແປງໄຟຟ້າໜ່ວຍໜຶ່ງ ສາມາດແປງຜົນລົບຈາກ 220 ໂວນໃຫ້ເປັນ 110 ໂວນ. ໂອເຄ ສະແດງວ່າ U1 ເຮົານີ້ນະ ເອົາກຳນົດສີດຳຊະ U1 ແມ່ນ 220 ໂວນນະ U2 ນີ້ເທົ່າກັບ 110 ໂວນ. ຖ້າໝໍ້ແປງບໍ່ມີການສູນເສຍພະລັງງານ ກໍຄືເປັນໝໍ້ແປງອຸດົມຄະຕິເນາະ ໄຟຟ້າ ຖ້າໝໍ້ແປງບໍ່ມີການສູນເສຍພະລັງງານໄຟຟ້າ ໂອເຄ ອ່ານໃຫ້ມັນຈົບ. ຖ້າໝໍ້ແປງບໍ່ມີການສູນເສຍພະລັງງານໄຟຟ້າ ແລະ ມີຄວາມເຂັ້ມກະແສໄຟຟ້າແລ່ນຜ່ານກ້ອນສາຍຕົ້ນແມ່ນ 1 ອຳແປ ຄວາມເຂັ້ມກະແສໄຟຟ້າທີ່ແລ່ນຜ່ານກ້ອນສາຍສຳຮອງແມ່ນເທົ່າໃດ? ໂອເຄ ເພິ່ນກຳນົດໃຫ້ຄວາມເຂັ້ມໄຟຟ້າທີ່ແລ່ນຜ່ານກ້ອນສາຍຕົ້ນ ກໍຄື I1 ຫັ້ນນະ ເທົ່າ 1 ອຳແປ ແລ້ວຖາມຫາຄວາມເຂັ້ມກະແສໄຟຟ້າທີ່ແລ່ນຜ່ານກ້ອນສາຍສຳຮອງວ່າມັນເທົ່າກັບເທົ່າໃດເນາະ. ເຮົາມີສູດການພົວພັນລະຫວ່າງຜົນລົບໄຟຟ້າ ແລະກະຄວາມເຂັ້ມກະແສໄຟຟ້າຕາມນີ້ ກໍຄື U1 ສ່ວນ U2 ຈະເທົ່າກັບ I2 ສ່ວນ I1 ນະ I2 ສ່ວນ I1 ຖອນເອົາ I2 ຖອນເອົາ I2I2 ຕ້ອງການຊອກຫາຄວາມເຂັ້ມກະແສໄຟຟ້າຢູ່ກ້ອນສາຍສຳຮອງຕົວະ ເອີ້ນວ່າ I2 ເດີ. I2 ກໍເທົ່າກັບ U1 I1 ແມ່ນຕາ U1 ຄູນ I1 ແລ້ວມາສ່ວນໃຫ້ U2 ແທນຄ່າ ເຮົາຈະໄດ້ I2 ໂດຍທີ່ U1 ເຮົາມີແມ່ນ 220 ເນາະ ຄູນໃຫ້ I1 I1 ແມ່ນ 1 ໂອເຄ ມາສ່ວນໃຫ້ I2 I2 ແມ່ນ 110 ສະແດງວ່າ I2 ຂອງເຮົາອອກເທົ່າໃດ? ຕຶດໆ ອອກ 2 ເນາະ ອອກ 2 ອຳແປ ໄດ້ I2 ອອກ 2 ອຳແປ 2 ອຳແປ. ຄຳຕອບຄືຂໍ້ C ເນາະ. ໂອເຄ ຄຳຕອບຂໍ້ C ນັ້ນຄືຂໍ້ທີ 10 ເປັນບົດຮຽນກ່ຽວກັບໝໍ້ແປງໄຟຟ້າ. ໂອເຄ ພໍດີມີຄົນເຂົ້າມາຮຽນ ສະບາຍດີ. ຕໍ່ໄປເຮົາຕໍ່ຂໍ້ທີ 11 ຂໍ້ທີ 11 ນີ້ ມັນຈະເວົ້າເລື່ອງເລນລະເນາະ ຄືບົດເສັງ ມ.4 ນີ້ນະ ເຂົາເຈົ້າຈະເສັງເລື່ອງເກົ່າເລື່ອງດຽວຕະຫຼອດ ເລື່ອງເກົ່າເລື່ອງດຽວຕະຫຼອດນະ. ຄືເລື່ອງໝໍ້ແປງນີ້ມີ ໄຟຟ້າກະແສສະຫຼັບມີ ອັນນີ້ແມ່ນຫຍັງ? ໄຟຟ້າກະແສກົງມີຊີ້ນະ ຄືທຸກປີຈະມີແບບນີ້ ມີໄຟຟ້າກະແສກົງ ມີໄຟຟ້າກະແສສະຫຼັບ ມີໄຟຟ້າແມ່ເຫຼັກ ມີອີ່ຫຍັງ ເລນຊີ້ນະ ມີເລນ ແລ້ວກະມີພະລັງງານ ພະລັງງານກົນຈັກເນາະ. ນາະ. ບໍ່ແນ່ໃຈວ່າປີນີ້ຈະມີພະລັງງານກົນຈັກບໍ່, ດຽວແກ້ໄປເລື້ອຍໆເບິ່ງ. ຕອນນີ້ແມ່ນເລື່ອງເລນລະນີ້ ເລີ່ມຂໍ້ 11 ໄປແມ່ນເລື່ອງເລນລະນະ. ໂອເຄ ຂໍ້ 11 ເພິ່ນໃຫ້ຂໍ້ມູນຫຍັງແດ່? ວັດຖຸຈິງຫ່າງຈາກເລນສວດ 20 ຊັງຕີແມັດ. ວັດຖຸຈິງຫ່າງຈາກເລນສວດ 20 ຊັງຕີແມັດ. ສະແດງວ່ານີ້ຄືໄລຍະຂອງວັດຖຸເນາະ, ໄລຍະວັດຖຸ. ໄລຍະວັດຖຸຈະສັນຍະລັກໂດຍຕົວ S, S ຈະເທົ່າກັບ 20 ຊັງຕີແມັດເນາະ. ໄລຍະສຸມຂອງເລນເທົ່າກັບ 15 ຊັງຕີແມັດ. ໂອເຄ ໄລຍະສຸມແມ່ນຕົວ F, F ແມ່ນ 15 ຊັງຕີແມັດ. ຮູບທີ່ເກີດຂຶ້ນຢູ່ຫ່າງຈາກເລນເທົ່າໃດ? ຮູບທີ່ເກີດຂຶ້ນຢູ່ຫ່າງຈາກເລນເທົ່າໃດ? ສະແດງເຂົາເຈົ້າຖາມຫາໄລຍະຫ່າງຈາກເລນຫາຮູບ ຫຼືໄລຍະຫ່າງຈາກຮູບຫາເລນເນາະ. ເຊິ່ງໄລຍະຫ່າງຈາກຮູບຫາເລນກໍຄືເປັນ S ຂີດ. ຖາມຫາວ່າ S ຂີດເທົ່າກັບເທົ່າໃດເນາະ. ຈາກສູດການພົວພັນລະຫວ່າງໄລຍະສຸມ, ໄລຍະຮູບ ແລະ ໄລຍະວັດຖຸ ເຮົາມີດັ່ງນີ້. ຈາກສູດ 1 ສ່ວນ F ເທົ່າກັບ 1 ສ່ວນ S ບວກໃຫ້ 1 ສ່ວນ S ຂີດ ບວກໃຫ້ 1 ສ່ວນ S ຂີດເນາະ. ແລ້ວໂຈດເພິ່ນຖາມຫາ S ຂີດ, ໂຈດເພິ່ນຖາມຫາ S ຂີດ. ໂອເຄ ເຮົາອາດຈະຖອນສູດເພື່ອເອົາ S ຂີດເລີຍໄດ້ ຫຼືອາດຈະແທນເລກໄປກ່ອນກໍໄດ້ເນາະ. ສຳລັບອາຈານໃນເລື່ອງຂອງເລນ ຫຼືໃນເລື່ອງຂອງແວ່ນກົງນີ້ນະ ອາຈານຈະແທນຄ່າໄປກ່ອນ ຫຼັງຈາກນັ້ນຈຶ່ງຄ່ອຍຖອນເອົາຕາມຫຼັງເນາະ. ແທນຄ່າໄປກ່ອນກໍຄືນີ້ແຫຼະ ເຮົາແທນໃສ່ເລີຍນີ້ F ແມ່ນ 20 ເນາະ. ຄືອັນນີ້ເລນແມ່ນເລນສວດເນາະ, ເລນແມ່ນເລນສວດ ໄລຍະສຸມຈະເປັນຄ່າບວກ ສະແດງວ່າ ໂອ້ ແທນຜິດ. F ນີ້ນະແມ່ນ 15 ເລນແມ່ນເລນສວດ ໄລຍະສຸມທີ່ເຂົາເຈົ້າໃຫ້ມາເປັນ 15 ຄ່າຂອງມັນຈະເປັນຄ່າບວກເລີຍເນາະ. ແຕ່ຖ້າຫາກວ່າເລນນະເປັນເລນຫຼຸບນະ, ຖ້າເລນເປັນເລນຫຼຸບ ເລນເປັນເລນຫຼຸບນີ້ ໄລຍະສຸມເວລາທີ່ເຮົາກຳນົດອອກມານະ ເຮົາຕ້ອງຕິດຄ່າລົບໃຫ້ມັນ. ເວລາທີ່ເຮົາມາແທນຄືກັນ ເຮົາກໍຕ້ອງຕິດຄ່າລົບໃສ່ມັນຄືກັນເນາະ. ໄດ້ ຄືໂຕນີ້ນີ້ເປັນບວກເລີຍ ບໍ່ຈຳເປັນຕ້ອງຕິດຄ່າລົບ ໄດ້. ສ່ວນໃຫ້ຫຍັງ? ສ່ວນໃຫ້ S ເຊິ່ງ S ຂອງເຮົາແມ່ນເທົ່າກັບ 20 ເນາະ ບວກໃຫ້ 1 ສ່ວນ S ຂີດ. ຄືອາຈານແກ້ນີ້ ອາຈານຈະແທນມາຮອດນີ້ກ່ອນ, ອາຈານຈະແທນມາຮອດນີ້. ຫຼັງຈາກແທນມາຮອດນີ້ປຶບ ອາຈານຈຶ່ງຈະຍ້າຍຕົວເລກນີ້ມາຫາຕົວເລກ. ອັນນັ້ນຄືຫຼັກການຄະນິດສາດ, ຍ້າຍຕົວເລກມາຫາຕົວເລກ. 1 ສ່ວນ 15 ນະ ອາຈານຈະປະໄວ້ບ່ອນເກົ່າ, ແຕ່ອາຈານຈະຍ້າຍ 1 ສ່ວນ 20 ນີ້ຂ້າມມາຫາ 1 ສ່ວນ 15 ເພື່ອທີ່ຈະໄດ້ S ຂີດ ເພາະເຮົາຕ້ອງການ S ຂີດ. ເມື່ອຍ້າຍ 1 ສ່ວນ 20 ມາ ຈະກາຍເປັນລົບ 1 ສ່ວນ 20 ເທົ່າກັບຫຍັງ? ເທົ່າກັບ 1 ສ່ວນ S ຂີດ ຈັ່ງຊີ້ ໄດ້ ເທົ່າກັບ 1 ສ່ວນ S ຂີດນະ. ໂອເຄ ບັດນີ້ເຮົາກໍພຽງແຕ່ໄລ່ໃນສ່ວນຕົວນີ້ ໄລ່ໃນສ່ວນຕົວນີ້ເນາະ. ເຊິ່ງໃນສ່ວນນີ້ນີ້ມັນເປັນ ແມ່ນຫຍັງ? ການຄິດໄລ່ເລກສ່ວນລະ ອັນຕະ ການລົບເລກສ່ວນນະ 1 ສ່ວນ 15 ລົບໃຫ້ 1 ສ່ວນ 20 ອອກເທົ່າໃດເນາະ. ເຊິ່ງຫຼັກການໃນການລົບເລກສ່ວນຫັ້ນ ເຮົາຮຽນຢູ່ໃນປະມານ ມ.3 ເຮົາຮຽນຢູ່ໃນ ມ.3 ເລກສ່ວນຈະລົບກັນໄດ້ ພູດຂອງມັນຕ້ອງຄືກັນ. ໝາຍຄວາມວ່າໃນສ່ວນທາງລຸ່ມນີ້ເອີ້ນພູດ, ພູດຂອງມັນຕ້ອງຄືກັນເນາະ, ພູດໂຕນີ້ກັບພູດໂຕນີ້ຕ້ອງຄືກັນເນາະ. ເຊິ່ງໃນການເຮັດໃຫ້ພູດຄືກັນຫັ້ນ ເຮົາເອີ້ນວ່າການຂຶ້ນພູດຮ່ວມເນາະ, ຄືເຮົາຕ້ອງຂຶ້ນພູດຮ່ວມ. ໄອ້ຕົວເລກຈັ່ງຊີ້ນະ ພູດຮ່ວມເຮົາຊິເອົາຫຍັງ? ເຮົາຊິເອົາຫຍັງພູດຮ່ວມນີ້? ຕົວເລກຈັ່ງຊີ້ ເບິ່ງດູ ພູດຮ່ວມ 60 ໄດ້ບໍ່? ພູດຮ່ວມ 60 ພູດຮ່ວມ 60 ເປັນເລກງາມ ພູດຮ່ວມ 60. ຄັນຫາກວ່າເຮົາຈະເອົາພູດຮ່ວມ 60 ນະ ຕົວນີ້ນະ ເຮົາກໍຕ້ອງຄູນຫຍັງໃສ່? ຕົວນີ້ຈະເປັນ 60 ຈະເຮັດໃຫ້ພູດມັນ 60 ຕ້ອງຄູນ 4 ໃສ່. ຕົວນີ້ພູດຈະກາຍເປັນ 60 ກໍຕໍ່ເມື່ອເຮົາຄູນ 3 ໃສ່. ສະແດງວ່າຫຍັງ? ສະແດງວ່າທາງເທິງຈະກາຍເປັນ 4 ທາງລຸ່ມຈຶ່ງຈະໄດ້ເປັນ 60. ສ່ວນຕົວນີ້ບາດນີ້ ທາງເທິງຕ້ອງເປັນ 3 ທາງລຸ່ມຈຶ່ງຈະໄດ້ 60 ຊີ້ນະ. ເຫັນບໍ່? ຄືພູດມັນຈະກາຍເປັນ 60 ລະເວລານີ້. ເມື່ອພູດມັນຄືກັນ ວິທີການຄື ເມື່ອພູດມັນຄືກັນ ເຮົາສາມາດເອົາທາງເທິງມາລົບກັນໄດ້ ຫຼືຖ້າເຄື່ອງໝາຍຢູ່ນີ້ເປັນເຄື່ອງໝາຍບວກ ເຮົາຈະສາມາດເອົາທາງເທິງມາບວກກັນໄດ້ຊີ້ນະ. ແຕ່ພາຍໃຕ້ເງື່ອນໄຂຄືພູດຂອງມັນຕ້ອງຄືກັນກ່ອນເນາະ. ສະນັ້ນເຮົາຕ້ອງເຮັດໃຫ້ພູດມັນຄືກັນກ່ອນ. ໂອເຄ ຕອນນີ້ອາຈານຈະລົບເລີຍເດີ. ຕອນນີ້ແມ່ນອາຈານຈະລົບເລີຍ ກໍຄືອາຈານຈະເອົາ 4 ລົບ 3 4 ລົບ 3 ຈະອອກຢູ່ 1 ນີ້ນະ. ເອົາສີດຽວກັນ ສີ່ລົບສາມອອກໜຶ່ງ ໜຶ່ງສ່ວນ 60 ໜຶ່ງສ່ວນ 60 ຈະເທົ່າກັບໜຶ່ງສ່ວນ S ຂີດເນາະ. ອາຈານຈະຍ້າຍໜຶ່ງສ່ວນ S ຂີດມາໄວ້ເບື້ອງຊ້າຍເພື່ອໃຫ້ເບິ່ງງ່າຍເນາະ ເພາະວ່າ S ຂີດແມ່ນໂຕທີ່ເຮົາຢາກໄດ້. ສ່ວນໃຫຍ່ເວລາວາງເລກນະ ໂຕທີ່ເຮົາຢາກໄດ້ ຫຼືວ່າໂຕລັບ ເຮົາຈະວາງມັນໄວ້ຢູ່ເບື້ອງຊ້າຍ. ເວລາເຮົາວາງມັນຢູ່ເບື້ອງຂວາ ມັນຄ່ອນຂ້າງແບບ ມັນຂີ້ລ້າຍເນາະ ເຮົາບໍ່ຄ່ອຍຈະວາງຈັ່ງຊີ້ ໃນຄະນິດສາດຄືກັນ. ໂອເຄ ສະນັ້ນແລ້ວ ໜຶ່ງສ່ວນ 60 ຈະຢູ່ເບື້ອງຊ້າຍນີ້ນະ. ອາຈານຈະຂີດຕໍ່ອອກໄປອີກ ເພື່ອຂຽນຕໍ່ເນາະ. ຈາກໂຕນີ້ນີ້ ເຮົາຖອນເອົາ S ຂີດ. ຄັນຖອນເອົາ S ຂີດ ຈະເທົ່າກັບ 60 ສ່ວນໃຫ້ໜຶ່ງ 60 ສ່ວນໃຫ້ໜຶ່ງ ກໍຄືອອກ 60 ຊັງຕີແມັດ. ນີ້ຄືຄ່າຂອງ S ຂີດ. ຄ່າຂອງ S ຂີດ ກໍຄືເປັນໄລຍະຫ່າງຈາກຮູບຫາເລນ ເທົ່າກັບ 60 ຊັງຕີແມັດເນາະ. ໄດ້ S ຂີດອອກຄ່າບວກ ສະແດງວ່າຮູບດັ່ງກ່າວເປັນຮູບຈິງ. ໄດ້ ແລະ ແນ່ນອນຢູ່ແລ້ວ ເລນສວດ ເວລາທີ່ມັນໃຫ້ຮູບ ກໍຄືເມື່ອມັນເກີດພາບນະ ຈະເກີດເປັນຮູບຈິງເນາະ. ອັນນັ້ນແມ່ນສຳລັບຂໍ້ທີ 11 ເນາະ ເປັນເລື່ອງຂອງເລນ. ໄດ້ ຂໍ້ທີ 12 ໂອ້ ຂໍ້ທີ 12 ກະຍັງເປັນເລື່ອງຂອງເລນເຊັ່ນກັນເນາະ. ຂໍ້ທີ 12 ຍັງເປັນເລື່ອງຂອງເລນເຊັ່ນກັນ ແຕ່ວ່າເລນດັ່ງກ່າວເປັນເລນຫຼຸບ. ເຂົາເຈົ້າໃຫ້ເຮົາເຮັດຫຍັງແດ່ນີ້ ລອງອ່ານເບິ່ງດູ. ຂໍ້ທີ 12 ເລນຫຼຸບມີໄລຍະສຸມ 20 ຊັງຕີແມັດ ວາງຫ່າງຈາກວັດຖຸຈິງໄລຍະ 30 ຊັງຕີແມັດ. ຮູບທີ່ເກີດຂຶ້ນຜ່ານເລນຢູ່ໃສ? ເຂົາຖາມ. ໂອ້ ຖາມຫາວ່າຮູບທີ່ເກີດຂຶ້ນຜ່ານເລນນະ ມັນຢູ່ໃສ? ສະແດງວ່າຖາມຫາທີ່ຕັ້ງຂອງຮູບ. ການຫາທີ່ຕັ້ງຂອງຮູບກໍຄືຫາ S ຂີດ ເພາະ S ຂີດຈະເປັນຕົວບອກວ່າຮູບຕັ້ງຢູ່ໃສ. ເຂົ້າໃຈບໍ່? ໄດ້ ສະນັ້ນແລ້ວ ໂຈດຂໍ້ນີ້ເຂົາເຈົ້າໃຫ້ຊອກຫາ S ຂີດ. ກຳນົດຂໍ້ມູນໃສ່ກ່ອນ. ຂໍ້ມູນກໍຄືເພິ່ນບອກວ່າ ເຮີ້ຍ ເລນດັ່ງກ່າວເປັນເລນຫຼຸບ ທີ່ມີໄລຍະສຸມ 20 ຊັງຕີແມັດ. ໂອເຄ ເຮົາຮູ້ຫຍັງ? ອາຈານຈະກຳນົດຂໍ້ມູນຢູ່ນີ້ເດີ. ອາຈານຈະກຳນົດຂໍ້ມູນຢູ່ນີ້ ກໍຄືເຮົາມີໄລຍະສຸມ ໄລຍະສຸມກໍຄືຕົວ F F ນີ້ແມ່ນເທົ່າກັບ 20 ຊັງຕີແມັດ ວາງຫ່າງຈາກວັດຖຸຈິງໄລຍະ 30 ຊັງຕີແມັດ. ເລນນີ້ວາງຫ່າງຈາກວັດຖຸ ສະແດງວ່າ 30 ຊັງຕີແມັດທີ່ເພິ່ນໃຫ້ມາໃນນີ້ນີ້ ແມ່ນໄລຍະຫ່າງຈາກວັດຖຸຫາຫຍັງ? ຫາເລນ. ໄລຍະຫ່າງຈາກວັດຖຸຫາເລນຈະເປັນ S ລ້າໆ. ຖາມວ່າຮູບທີ່ເກີດຂຶ້ນຜ່ານເລນຢູ່ໃສ? ຄືອາຈານອະທິບາຍໄປເມື່ອກີ້ນີ້ ສະແດງເຂົາເຈົ້າຖາມຫາ S ຂີດວ່າມັນເທົ່າເທົ່າໃດ. ໄດ້ ເຮົາມີສູດ ຈາກສູດໃນການຊອກຫາ S ຂີດ ຈາກໜຶ່ງສ່ວນ ຂຽນຂີ້ລ້າຍກໍໄດ້ ໜຶ່ງສ່ວນ F ເທົ່າໜຶ່ງສ່ວນ S ບວກໃຫ້ໜຶ່ງສ່ວນ S ຂີດ ຄືເກົ່າ ຄືກັນກັບຂໍ້ເທິງເລີຍເນາະ. ແຕ່ວ່າຄວາມແຕກຕ່າງຈາກຂໍ້ເທິງແມ່ນບ່ອນໃດ? ຄືແມ່ນບ່ອນນີ້ ຖ້າຫາກວ່າເລນທີ່ເພິ່ນໃຫ້ເປັນເລນຫຼຸບ ຄັນເປັນເລນຫຼຸບ ເຮົາຕ້ອງລະວັງ ເລນຫຼຸບນີ້ນະ ເລນຫຼຸບເວລາທີ່ກຳນົດຄ່າຂອງໄລຍະສຸມ ໃຫ້ຕິດລົບ ໃຫ້ໃສ່ເຄື່ອງໝາຍລົບນຳ ເຫັນບໍ່? ຕ້ອງລະວັງ. ເມື່ອຄ່າຂອງ F ມີເຄື່ອງໝາຍລົບ ເວລາທີ່ເຮົາມາແທນຄ່າ ເຮົາກໍຕ້ອງຕິດລົບນຳ ຕິດລົບນຳ ເຫັນບໍ່? ໄດ້ ນີ້ຄືຈຸດທີ່ຕ້ອງລະວັງສຳລັບເລນຫຼຸບ ຫຼືວ່າເລນຫວາແສງ ອັນດຽວກັນເນາະ. ເທົ່າກັບໜຶ່ງສ່ວນໃຫ້ S S ແມ່ນ 30 ໂອເຄ S ແມ່ນ 30 ບວກໃຫ້ໜຶ່ງສ່ວນ S S ຂີດ ຄືເກົ່າ ອາຈານຈະຍ້າຍຕົວເລກໄປຫາຕົວເລກເນາະ ໜຶ່ງສ່ວນລົບ 20 ລົບໜຶ່ງສ່ວນ 20 ອາຈານຈະຂຽນປະໄວ້ຄືເກົ່າເນາະ. ຍ້າຍໜຶ່ງສ່ວນ 30 ມາຈະຕິດລົບ ເປັນລົບໜຶ່ງສ່ວນ 30 ຈະໄດ້ໜຶ່ງສ່ວນ S S ຂີດ ໂອເຄ. ມາຮອດຈຸດນີ້ກໍຄືເກົ່າແຫຼະ ເຮົາຕ້ອງຂຶ້ນພຸດຮ່ວມ ມັນຈຶ່ງຈະລົບກັນໄດ້ ຕ້ອງຂຶ້ນພຸດຮ່ວມ. ພຸດຮ່ວມຈະເອົາຫຍັງດີລະ? ຕົວເລກຈັ່ງຊີ້ ອັນນີ້ເປັນ 20 ອັນນີ້ເປັນ 60 ພຸດຮ່ວມທີ່ງາມທີ່ສຸດຄື 60 ໄດ້ ຈະໄດ້ 60 ຕົວນີ້ຕ້ອງຄູນຫຍັງ? ຄູນສາມ ຄູນເທິງແລ້ວກໍຕ້ອງຄູນລຸ່ມ, ນັ້ນຄືຫຼັກການຂຶ້ນພູດນະ, ຄູນເທິງກໍຕ້ອງຄູນລຸ່ມ. ໂຕນີ້ຈະໄດ້ 60 ເຮົາຕ້ອງຄູນ 2, ຄູນເທິງແລ້ວຕ້ອງຄູນລຸ່ມ. ທັງເທິງຄູນກັນອອກລົບ 3 ໄດ້ ໂຕນີ້ຄູນກັນອອກ 2 ເຄື່ອງໝາຍລົບຢູ່ຂ້າງໜ້າເນາະ, ທັງລຸ່ມເປັນ 60 ພູດຄືກັນ ສາມາດເອົາເປັນພູດຕົວດຽວໄດ້ ເປັນ 60 ເທົ່າກັບຫຍັງ? ເທົ່າກັບ 1 ສ່ວນ S ຂີດເນາະ, 1 ສ່ວນ S ຂີດ. ໂອເຄ ຂຽນຕໍ່ ຂຽນຕໍ່. ໂຕນີ້ສາມາດລວມກັນໄດ້ລະ, ລົບ 3 ກັບລົບ 2 ກາຍເປັນລົບ 3 ກັບລົບ 2 ກາຍເປັນລົບ 5, ລົບ 3 ກັບລົບ 2 ກາຍເປັນລົບ 5, ລົບ 5 ສ່ວນ 60 ຈະເທົ່າກັບ 1 ສ່ວນ S ຂີດເນາະ. ສະແດງວ່າເວລາເຮົາຖອນເອົາ S ຂີດລ້າໆນີ້ ຈະເທົ່າກັບ 60 ສ່ວນ 5 ເດີ, ຢ່າລືມເຄື່ອງໝາຍລົບເນາະ. ສະນັ້ນເຮົາຈະໄດ້ S ຂີດເທົ່າກັບເທົ່າໃດ? 12 ເນາະ, 12 ຊັງຕີແມັດ. ຢ່າລືມຕິດລົບ. ນີ້ຄື S ຂີດ, S ຂີດເທົ່າລົບ 12 ຊັງຕີແມັດ. ສະແດງວ່າຮູບດັ່ງກ່າວເປັນຮູບລວງນະ, ສະແດງວ່າຮູບດັ່ງກ່າວເປັນຮູບລວງເດ້ ຖ້າຫາກວ່າ S ຂີດເປັນຕິດຄ່າລົບ, S ຂີດຕິດຄ່າລົບ, ຮູບດັ່ງກ່າວເປັນຮູບລວງ. ເຊິ່ງຮູບລວງນີ້ ສຳລັບເລນທີ່ເປັນເລນຫຼຸບ, ສຳລັບເລນທີ່ເປັນເລນຫຼຸບ, ຮູບລວງຈະເປັນຮູບທີ່ເກີດຢູ່ດ້ານໜ້າເລນ. ຮູບລວງຈະເປັນຮູບທີ່ເກີດຢູ່ດ້ານໜ້າເລນ ສຳລັບເລນຫຼຸບໄດ໋ເນາະ. ສະນັ້ນແລ້ວ ໂຕນີ້ນະ ອາດຂຽນລະອຽດ ຮູບເປັນຮູບລວງ. ເລນຫຼຸບນີ້ຮູບລວງຢູ່ໃສລະ? ຮູບລວງຈະເກີດຢູ່ໜ້າເລນ, ເກີດຢູ່ໜ້າເລນ. ໂຕນີ້ນະ ເປັນຄວາມຮູ້ທີ່ເຮົາໄດ້ໃນຕອນທີ່ເຮົາຮຽນເນື້ອໃນພຸ້ນເນາະ, ເຮົາຮຽນເນື້ອໃນພຸ້ນ. ຄືຕອນທີ່ເຮົາຮຽນເນື້ອໃນນະ ອາຈານເພິ່ນຈະໃຫ້ເຮົາແຕ້ມຮູບດອກ. ເວລາເຮົາແຕ້ມຮູບ, ຮູບທີ່ເກີດຈາກເລນຫຼຸບນະ ຈະເປັນຮູບລວງ, ເກືອບ 100% ເປັນຮູບລວງ. ຮູ້ສຶກຈະເປັນຮູບລວງເລີຍນະ ສຳລັບເລນຫຼຸບນະ. ແລະ ຮູບລວງກໍຄື ສຳລັບເລນຫຼຸບ ເປັນຮູບທີ່ເກີດຢູ່ໜ້າແວ່ນ ເຫັນບໍ່ເນາະ. ສະນັ້ນແລ້ວຄຳຕອບຂໍ້ນີ້ຄືເຮົາຈະຕອບຂໍ້ B ເນາະ. ກໍຈະຖາມວ່າຮູບທີ່ເກີດຂຶ້ນຫັ້ນ ຮູບທີ່ເກີດຂຶ້ນຜ່ານເລນນີ້ຢູ່ໃສເນາະ? ເຮົາກໍຕ້ອງຕອບວ່າຢູ່ໜ້າເລນ ແລະ ຫ່າງຈາກເລນຢູ່ 12 ຊັງຕີແມັດ ເຫັນບໍ່? 12 ຊັງຕີແມັດນີ້ເປັນໂຕທີ່ໃຊ້ໄວ້ບອກເຖິງໄລຍະຫ່າງມັນວ່າມັນຫ່າງຈາກເລນຢູ່ 12 ເນາະ. ເຄື່ອງໝາຍລົບນີ້ບອກຫຍັງ? ເຄື່ອງໝາຍລົບນີ້ບອກວ່າ ເຮີ້ຍ ຮູບດັ່ງກ່າວເປັນຮູບລວງຊີ້ນະເນາະ ແລະ ຮູບລວງຈະເປັນຮູບທີ່ເກີດຢູ່ໜ້າເລນເນາະ. ສະນັ້ນຄຳຕອບແມ່ນຂໍ້ B ເດີ ສຳລັບຂໍ້ 12. ໂອເຄ ໄປຕໍ່ຂໍ້ທີ 13. ໂອ້ ມີ 14 ຂໍ້ເນາະປີນີ້. ຂໍ້ທີ 13 ກັບຂໍ້ທີ 14 ເປັນທິດສະດີ. ໂອເຄ ຂໍ້ທີ 13 ນີ້ ເຂົາເຈົ້າວ່າຄົນຜູ້ໜຶ່ງໃສ່ແວ່ນຕາທີ່ເຮັດດ້ວຍເລນຫຼຸບ ຕາຂອງລາວເປັນສາຍຕາພິການປະເພດໃດເນາະ? ແນ່ນອນ ຄົນທີ່ໃສ່ແວ່ນຕາຕ້ອງເປັນຄົນທີ່ມີບັນຫາເລື່ອງສາຍຕາ, ເຊິ່ງສາຍຕາກໍຄືຈະມີສາຍຕາສັ້ນກັບສາຍຕາຍາວເທົ່ານັ້ນເນາະ. ເພາະສະນັ້ນແລ້ວ ໃນການເລືອກຄຳຕອບຂອງຂໍ້ທີ 13 ນີ້ນະ ເຮົາພຽງແຕ່ມາພິຈາລະນາວ່າ ເຮີ້ຍ ສາຍຕາສັ້ນກັບສາຍຕາຍາວເທົ່ານັ້ນຊື່ໆເນາະ. ເຊິ່ງໂຕນີ້ນີ້ອາຈານມີເທັກນິກໃນການເບິ່ງ ຖ້າເປັນເລນຫຼຸບນະ ເລນຫຼຸບ ຫຼຸບນີ້ນະ ເຮັດດ້ວຍເລນຫຼຸບເນາະ ຫຼຸບ ລອງອອກສຽງຄຳວ່າຫຼຸບເບິ່ງ ຫຼຸບນີ້ນະ ສຽງຈະເປັນສຽງສັ້ນ ຫຼຸບນີ້ສຽງຈະເປັນສຽງສັ້ນ ສະແດງວ່າລາວເປັນຄົນສາຍຕາສັ້ນ. ນີ້ຄືເທັກນິກຂອງອາຈານ. ແຕ່ຖ້າຄົນສາຍຕາຍາວ ຄົນສາຍຕາຍາວນີ້ ສາຍຕາຍາວ ສາຍຕາຍາວນີ້ ເຮົາຈະໃສ່ເລນທີ່ເປັນເລນສວດ ເລນສວດ ໄດ້ ເລນສວດ ເລນສວດນີ້ສຽງຍາວ ເລນສວດນີ້ຕ້ອງຄູ່ກັບສາຍຕາຍາວຊີ້ນະ. ອັນນີ້ຄືເທັກນິກ ນະ. ບາງຄົນອາດຈະ ຖ້າເຮົາຊິໄປຈື່ນະ ຕາຍທີ່ຈື່ເນາະ ຕາຍຈື່ບໍ່ໄດ້ເວີຍ. ໂອເຄ ນັ້ນຄືຂໍ້ທີ 13 ທິດສະດີເນາະ. ຂໍ້ທີ 14 ເຄີຍອອກເສັງແລ້ວ ການປະສົມແສງສີ ແສງສີແດງກັບແສງສີຂຽວນະ. ຖ້າເຮົາປະສົມແສງສີແດງ ປະສົມສີແດງ ໂອເຄ ປະສົມສີແດງ ຕ້ອງເປັນແສງສີເດ້ເນາະ ນີ້ເປັນແສງສີ ປະສົມແສງສີແດງເຂົ້າກັບແສງສີຂຽວ ໃນປະລິມານທີ່ເທົ່າກັນ ຈະໄດ້ແສງສີຫຍັງ? ແດງກັບຂຽວ ຈະໄດ້ແສງສີທີ່ເປັນສີເຫຼືອງເນາະ. ຂໍ້ນີ້ນີ້ເຄີຍອອກເສັງ ແຕ່ອາຈານບໍ່ຈື່ອອກເສັງຕົວໃດເນາະ. ອາຈານໄດ້ໂຫຼດຮູບມາຢູ່ກ່ຽວກັບການປະສົມແສງສີ ດຽວອາຈານໄປລອງຊອກເບິ່ງວ່າມັນມີບໍ່. ເບິ່ງດູມີບໍ່? ຕຶງໆ ນີ້ເດ້ ອາຈານໂຫຼດຮູບມາ. ໂອເຄ ອັນເນາະ ສີແດງນີ້ນະ ແດງປະສົມກັບສີຂຽວ ຈະໄດ້ສີເຫຼືອງຊີ້ນະ. ຄັນແດງປະສົມກັບສີ ບ້ານເຮົາເອີ້ນສີຟ້າເນາະ ຈະໄດ້ສີບົວຊີ້ນະ. ໄດ້. ຄັນຂຽວປະສົມກັບສີຟ້າ ເຮົາຈະໄດ້ສີຫຍັງ? ສີຫຍັງບໍ່ເທີ? ບ້ານເຮົາເອີ້ນຫຍັງ? ສີທະເລບໍ? ເນາະ ຊິປະມານນັ້ນ. ໄດ້. ອັນນີ້ອາຈານຈະເອົາໃສ່ນີ້ເລີຍ. ໂອເຄ ນີ້ຄືຮູບພາບທີ່ສະແດງເຖິງການປະສົມແສງສີນະ ການປະສົມແສງສີ. ໂອເຄ ນັ້ນຄືບົດແກ້ນະ ບົດແກ້ ບົດເສັງຈົບຊັ້ນ ສົກຮຽນ 2020 2021 ເນາະ ບົດເສັງຈົບຊັ້ນ ມ.4 ເນາະ ກຸ່ມວິຊາວິທະຍາສາດທຳມະຊາດນະ. ເຊິ່ງບົດແກ້ໃນມື້ນີ້ນີ້ທີ່ອາຈານພາແກ້ລະແມ່ນໃນສ່ວນຂອງຟີຊິກຊື່ໆເນາະ ໃນສ່ວນຂອງຟີຊິກຊື່ໆ ຄືກຸ່ມວິທະຍາສາດທຳມະຊາດນີ້ນະ ກຸ່ມວິທະຍາສາດທຳມະຊາດນີ້ນະ ມັນຈະມີຟີຊິກ ເຄມີ ຊີວະເນາະ. ນັ້ນໝາຍຄວາມວ່າຈະມີຊີວະຕື່ມປະມານ 12 13 ຂໍ້ ແລ້ວກະມີເຄມີຕື່ມປະມານ 12 ຂໍ້ ຫຼື 13 ຂໍ້ ແລ້ວແຕ່ເນາະ. ແຕ່ວ່າທັງສາມວິຊາລວມກັນນີ້ນະ ຈະຕົກຢູ່ 40 ຂໍ້ ແລ້ວແຕ່ວ່າເຂົາເຈົ້າຈະເອົາວິຊາໃດຈັກຂໍ້ ແຕ່ວ່າລວມກັນແລ້ວຈະອອກຢູ່ 40 ຂໍ້ເນາະ. ໂອເຄ ນັ້ນຄືໃນສ່ວນຂອງວິຊາຟີຊິກນະ. ກະຄືທີ່ອາຈານເຄີຍເວົ້າເດີ ສຳລັບ ມ.4 ນະ ມັນຈະອອກບໍ່ຍາກ ບົດເສັງຈົບຊັ້ນ ມັນຈະມີຈັກພາກ? ອັນທີໜຶ່ງ ໃນສ່ວນທີໜຶ່ງນີ້ ທີ່ເຮົາແກ້ໄປ ຂໍ້ 1 2 3 4 5 ນີ້ນະ ຫ້າຂໍ້. ຂໍ້ທີໜຶ່ງ ເຂົ້າຂໍ້ທີຫ້າ ເປັນໄຟຟ້າກະແສກົມນະ. ຂໍ້ທີຫົກ ເຈັດ ຂໍ້ທີຫົກ ໄຟຟ້າແມ່ເຫຼັກ, ຂໍ້ທີເຈັດ ແປດ ເກົ້າ 10 ນີ້ ເປັນໄຟຟ້າກະແສສະຫຼັບ, 10 11 ຂໍໂທດ 11 12 ນີ້ ເປັນເລື່ອງເລນຊີ້ນະ. ໄດ້ ທຸກໆປີຈະມີແບບນີ້ ຈະມີໄຟຟ້າກະແສກົງ ໄຟຟ້າແມ່ເຫຼັກ ໄຟຟ້າກະແສສະຫຼັບ ມີເລນ ມີພະລັງງານ. ປີນີ້ບໍ່ມີພະລັງງານ ພະລັງງານກົນຈັກ ປີນີ້ບໍ່ມີພະລັງງານເນາະ. ໄດ້ ສຳລັບປີນີ້ບໍ່ມີພະລັງງານ. ໂອເຄ ສຳລັບມື້ນີ້ແມ່ນເຮົາຈະຈົບສ່ຳນີ້ກ່ອນເນາະ ມື້ນີ້ເຮົາຈະຈົບສ່ຳນີ້ກ່ອນ. ໂອເຄ.